ເມນູປູມື້ນີ້ນະ ເມນູປູ ປູສົດໆ ຍັງບໍ່ຕາຍເດ້ ເດ້ ວ້າ ເມນູປູມື້ນີ້ນະ ເບິ່ງພິກມັນ ມັນພຸ້ນນະ ສະບາຍດີ ສະບາຍດີ ໂອ້ຍ ເສື້ອກະ ສະບາຍດີ ສະບາຍດີທ່ານຜູ້ຊົມ ມາກິນເຂົ້າສວຍມື້ນີ້ ກິນເຂົ້າສວຍ ແລ້ວບ່ວງມາບໍ່? ມາ ຫອຍນາງລົມກ່ອນ ມື້ນີ້ກິນຫອຍນາງລົມແບບບໍ່ໃສ່ອັນ ອີ່ຫຍັງເກາະ ບໍ່ໃສ່ຈຽວ ແບບບໍ່ໃສ່ ເຮົາຊິໃສ່ຕຳເລີຍ ໃສ່ຕຳເລີຍເນາະ. ອ້າວ ແມງວັນເຂົ້າມາໄດ້ຈັ່ງໃດວະ? ເອົາມາ ກິນຫອຍ ກິນຫອຍ ກິນຫອຍ. ເຮົາຈະຕຳບັກຫຸ່ງໃສ່ ມັນຊິເຂົ້າກັນບໍ່ລະ? ຕັກນ້ຳມັນໃສ່. ເບິ່ງຫອຍມັນໂຕໃຫຍ່ ຫອຍມັນໂຕໃຫຍ່. ແຊບ. ອົບໜ້ອຍໜຶ່ງແລ້ວແຫຼະ. ແຊບ. ລືມວ່າມີກະຖິນຢູ່. ມັນຫຍັງເປັນຈັ່ງຊີ້ ກິນກະຖິນນະ ນຳ ກິນກະຖິນນຳກົ້ນຍັງບັກຫວານໆ ກະຖິນບັກຫວານໆເລີຍ. ຕົວນີ້ ຕຳບັກຫຸ່ງໃສ່. ອາຫານເຮົາມີປູ ມີຫອຍນາງລົມນະ. ໂອ້ຍ ໂອ້ຍ ໂຍດ ມັນໂຕໃຫຍ່ເລີຍ ມັນລົ້ນບ່ວງ. ແຊບ. ກິນແບບຊີ້ແຊບອີກແບບໜຶ່ງ. ລືມແຊະເອັນມັນ ແກະເອງແລ້ວບໍ່ໄດ້ອັນນັ້ນ ອົດເຫ່ຍເບິດ. ກິນຫອຍແລ້ວ ແລ້ວຈັ່ງຊິໄປ ຫອຍແລ້ວ ແລ້ວຈັ່ງຊິກິນປູ. ເພາະວ່າປູເຮົາຕ້ອງໄດ້ໃຊ້ສອງມືແກະແທະມັນ ແຫ້ນມັນ. ຫອຍກະເບິດແລ້ວ ຊິໄດ້ໄປເກັບອີກແລ້ວ ງວດສຸດທ້າຍລະຫອຍນີ້ ຊິໄດ້ໄປລົງທະເລເກັບອີກລະ. ເອົາແບບຮູດເອົາຊະ ເຍື່ອໆ. ແຊບ. ຕຸ້ຍໆ. ຫອຍນາງລົມນະ ຄັນມັນມີອອງຢູ່ລຸ່ມຈັ່ງຊີ້ ນູນຈັ່ງຊີ້ ແປວ່າຫອຍຕຸ້ຍ. ຄ່ຳນີ້ຊິເອົານ້ຳແຈ່ວຊີຟູດໃສ່ເນາະ. ມັກເອັນມັນນີ້ນະ. ເອົາມາຫູບເລີຍ ເຍື່ອໆ. ຫວານ. ຫອຍນາງລົມມີຈັກໂຕ? ສອງ ສີ່ ຫົກ ເຈັດໂຕ. ຫອຍນາງລົມເຈັດໂຕ. ເບິດໄປຫ້າລະ. ຄືວ່າບຶດດຽວໜຶ່ງຮອດຫ້າໂຕແລ້ວວະ. ແຊບ. ແຊບ. ບໍ່ເບິດ ເອັນອອກບໍ່ເບິດ. ແຊບ. ແຊບ. ຫອຍເບິດລະ. ເຈັດໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໂຕ. ໄປ ອອກໄປບາດນີ້. ກິນປູ. ກິນປູບັດນີ້. ຫວານ ໝາກເລັ່ນສີນີ້ຫວານ. ບໍ່ແມ່ນສີນີ້ດອກ ພັນນີ້ ສີແດງກະຫວານຄືກັນ. ໂອ້ຍ ໂອ້ຍ ເບິ່ງຊີ້ນມັນ ຈ້ຳກ່ອນ. ປູສົດໆນີ້ ຍັງບໍ່ຕາຍ. ຊື້ມາມັນຍັງບໍ່ຕາຍ ແລ້ວຄ່ອຍແງະທີຫຼັງ ກ້າມມັນນີ້ ຊິກິນນັ້ນມັນກ່ອນ. ເພາະວ່າກ້າມມັນເຮົາຕ້ອງໄດ້ໃສ່ແນວອັນ ໜີບແນວທຸບ ບໍ່ມີແນວໜີບ ຊິເອົາໄປທຸບເອົາ. ແລ້ວເຮົາຊິໄປທຸບກ່ອນ. ນີ້ ວ້າ ວ້າວ. ມັນພຸ້ນນະ. ແຊບ ແຈ້ກິນມັນມັນ. ນົວດີ ບໍ່ຈ້ຳແຈ່ວກໍແຊບ. ນົວດີ ນົວດີ. ອັນນີ້ມັນອອກ ເບິ່ງມັນມັນພຸ້ນນະ ມັນປູເຫັນບໍ່? ແມ່ນເບິດນີ້ ນີ້ ມັນປູ. ຊີ້ນມັນຫວານເນາະ. ເອົານີ້ມັນອອກກ່ອນ ບໍ່ກິນ ບໍ່ກິນອັນນີ້ມັນ ຫຍັງກໍເຂົາເອີ້ນຟັນຟືນມັນ. ຟັນຟືນ. ຊິບໍ່ໄດ້ໃຊ້ມີດປາດໄດ້ຫວາ? ໃຊ້ມີດປາດໜ້ອຍໜຶ່ງເນາະ. ໂອ້ ເພາະວ່າຊິເຮັດໃຫ້ມັນຫັກໄດ້ເດ້. ໂອ້ ເບິ່ງມັນມັນ. ມັນ ແຊບ. ຕັກກິນມັນມັນກ່ອນ. ອ້າ ພຸ້ນນະ. ມັນເປັນປູໂຕແມ່ ນີ້ເຂົາເອີ້ນໄຂ່ມັນເນາະ ເດ້. ປູໄຂ່ ແຊບ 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 ໃຫ້ເບິ່ງ ໄຂ່ປູ ໄຂ່ປູ ແຜ່ນເລີຍ ເພາະວ່າຕົວນີ້ເປັນປູຕົວແມ່ເນາະ ເພາະວ່າມັນມີອັນນີ້ ເຮັດໃດຈັ່ງຄ່ອຍຮູ້ວ່າຕົວແມ່ແມ່ນບໍ່? ອັນນີ້ມັນມີດອງເພດຂອງມັນຢູ່ນີ້ເນາະ ປູຕົວແມ່ ແລ້ວຈັ່ງຄ່ອຍຮູ້ວ່າມັນແມ່ນໄຂ່. ແຊບ ແຊບ. ມັນຄັກ ຈ້ຳນ້ຳແຈ່ວ. ແຊບ ມາໃຫ້ຊີ້ນມັນ. ຫວານຂະໜາດ ຊິບໍ່ໃຫ້ມັນເຫຼືອຈັກບ່ອນກ່ອນພຸ້ນນະ. ຫວານ. ມີຊີ້ນທຸກຂໍ້. ມາເບິ່ງກ້າມມັນບາດນີ້ ເບິ່ງກ້າມມັນ. ໂອ້ຍ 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 ເກືອບ. ເບິ່ງຊີ້ນຢູ່ກ້າມມັນ. ໂອ້ ຈ້ຳແຈ່ວກ່ອນ. ແຊບ. ເບິ່ງບ່ອນນີ້ມັນ ເອົ້າ ທັບບໍ່ເບິດ ແລ້ວໄປທັບໃໝ່ຕົວນີ້ ເອົາຕົວນີ້ ນີ້ ຊີ້ນປູ. Frank, can you turn off the gas for me? Okay, turn off gas. Yeah. How's crab? Good. Yeah? Sweet. Very nice. ນະ ວ້າ ໂອ້ຍ ຊີ້ນລ້ວນໆເລີຍ.